ເຈົ້າເຄີຍເວົ້າອອກຄວາມຄິດເຫັນ ແລ້ວໂດນຜູ້ອື່ນເວົ້າຫັກໜ້າບໍ່? ແກ້ແບບນີ້. ເມື່ອກ່ອນນິຊາເອງກໍບໍ່ໄດ້ຮູ້ເທັກນິກນີ້ ແຕ່ວ່າເຮົາສົນໃຈ ແລ້ວກະນິຊາໄດ້ຫາຂໍ້ມູນ ເລີຍໄປເຫັນຄົນຄົນໜຶ່ງ ເຂົາເຈົ້າກໍສອນດີ. ນິຊາເອີ້ນເຂົາເປັນອາຈານນີ້ແຫຼະ ແລ້ວກະໄດ້ເອົາເທັກນິກນັ້ນມາໃຊ້ກັບຕົວເອງ ແລ້ວກະໃຊ້ຕະຫຼອດເພື່ອປ້ອງກັນຕົວເອງ. ແລະ ມື້ນີ້ນະ ນິຊານະບໍ່ຮູ້ເລີຍວ່າຊິເຮັດຄລິບຫຍັງ ພໍດີວ່າມີຕົວຢ່າງອັນນີ້ເຂົ້າມາ ກໍເລີຍຕັດສິນໃຈເຮັດຄລິບນີ້ ເພື່ອເປັນປະໂຫຍດແກ່ເຈົ້າ ແລ້ວກະແກ້ບັນຫາໃຫ້ເຈົ້ານຳ. ຕົວຢ່າງນັ້ນກໍຄື ມີຄົນຄົນໜຶ່ງນະ ເວົ້າເລື່ອງດຽວກັນກັບນິຊາ ແລະ ເຂົາເຈົ້ານະພະຍາຍາມເວົ້າຫັກໜ້ານິຊາ ເວົ້າໃຫ້ເຮົານະຮູ້ສຶກຜິດກັບສິ່ງທີ່ເຮົາເວົ້າ ເວົ້າໃຫ້ນິຊາຮູ້ສຶກຜິດກັບສິ່ງທີ່ນິຊາເວົ້າ. ນິຊາກະຟັງເຂົາເຈົ້າເວົ້າຢູ່ ພໍເຂົາເຈົ້າເວົ້າຈົບປະໂຫຍກ ນິຊາກະເວົ້າສວນກັບໄປແບບນຸ້ມນວນ ພ້ອມບວກຂໍ້ມູນອ້າງອີງ. ຄົນຄົນນັ້ນກະຄືງຽບສະໜິດ ເພາະເຂົາເຈົ້າຊິຄິດສົງໄສກັບຕົວເອງວ່າເຂົາເຈົ້ານະເວົ້າຜິດ ແລະ ເຂົາເຈົ້າກໍບໍ່ເວົ້າເລື່ອງນີ້ອີກໃນວົງສົນທະນານັ້ນເນາະ. ແລະ ນິຊາຢາກໃຫ້ວິທີກັບເຈົ້າກໍຄື ເວລາທີ່ເຈົ້າເວົ້າອອກຄວາມຄິດເຫັນສິ່ງໃດ ໃຫ້ເຈົ້າບວກຂໍ້ມູນອ້າງອີງທຸກເທື່ອ.